ກອງປະຊຸມສະໄໝສາມັນຄັ້ງທີ 1 ປະຈຳປີ 2026 ຂອງສະພາບໍລິຫານກອງທຶນສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ທສວ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 31 ກໍລະກົດ 2026 ທີ່ໂຮງແຮມລາວພລາຊາ ໂດຍການເປັນປະທານຂອງທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີ, ຮອງປະທານສະພາບໍລິຫານ ທສວ ແລະ ມີສະມາຊິກສະພາບໍລິຫານ ແລະ ກອງເລຂາ ທສວ ເຂົ້າຮ່ວມຈຳນວນ 18 ທ່ານ. ກອງປະຊຸມໃນຄັ້ງນີ້ແມ່ນມີຄວາມໝາຍ ແລະ ຄວາມສຳຄັນຢ່າງຍິ່ງ, ເນື່ອງຈາກເປັນການສະຫຼຸບ ແລະ ຕີລາຄາປະເມີນຜົນການຈັດຕັ້ງປະຕິບັດມະຕິກອງປະຊຸມສະໄໝສາມັນຄັ້ງຜ່ານມາ, ຜ່ານການຈັດຕັ້ງປະຕິບັດວຽກງານ ທສວ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ພ້ອມດຽວກັນນັ້ນ, ຍັງໄດ້ພິຈາລະນາຮັບຮອງເອົາຜົນການກວດສອບບັນຊີ ທສວ ປະຈຳປີ 2024, ແຜນງົບປະມານດັດແກ້ 6 ເດືອນທ້າຍປີ 2026 ແລະ ແຜນງົບປະມານປະຈຳປີ 2027, ບ່ວງລາຍຮັບວິຊາການ, ລວມທັງພິຈາລະນາຊີ້ນຳກ່ຽວກັບການບໍລິຫານບຸກຄະລາກອນ, ສັນຍາການນຳໃຊ້ທຶນ, ການສະໜອງສິນເຊື່ອປະຈຳປີ 2026 ແລະ ປະເດັນອື່ນໆ. ທັງນີ້ເພື່ອເຮັດໃຫ້ການດຳເນີນວຽກງານຂອງ ທສວ ມີປະສິດທິພາບ ແລະ ປະສິດທິຜົນຍິ່ງຂຶ້ນ.